ກໍໄປພາລູກໆໄປເຮັດພາສປອດມາແລ້ວພີ່ນ້ອງ. ຕອນນີ້ກໍເຖິງຫ້ອງເຖິງບ້ານແລ້ວເນາະ ກໍຍັງບໍ່ທັນໄດ້ສະຫວັດດີເປັນທາງການເນາະພີ່ນ້ອງເນາະ. ກໍມາຂໍກາບສະຫວັດດີ ສຳບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ແລ້ວກໍທຸກໆຄົນທີ່ເຂົ້າມາຊົມຄລິບຊ່ອງສາວລາວສະໃພ້ຍະໂສທອນ Channel ເນາະພີ່ນ້ອງເນາະ. ກໍຄືຄລິບນີ້ສາວລາວກໍຊິມາເລົ່າມາແຊປະສົບການພາລູກໄປເຮັດພາສປອດຄັ້ງແລກພີ່ນ້ອງ. ຊຶ່ງຂອງຕຸ່ມມີລູກສາວສອງຄົນເນາະ ສອງຄົນກໍຄືນ້ອງປູເປ້ກັບນ້ອງປາວານເນາະ. ລູກສາວຜູ້ໃຫຍ່ກໍອາຍຸປະມານ 13 ປີ ແລ້ວກໍຜູ້ນ້ອຍອາຍຸປະມານ 5 ປີກວ່າເນາະພີ່ນ້ອງ 5 ປີກວ່າເນາະ. ກໍຊິມາເວົ້າມາເລົ່າໃຫ້ສູ່ພີ່ນ້ອງຟັງວ່າ ເອກະສານເພື່ອແບບມີພີ່ນ້ອງທີ່ຢາກຈະພາລູກໆເນາະ ໄປທຳພາສປອດ ໄປເຮັດພາສປອດເນາະພີ່ນ້ອງ. ມາເບິ່ງ ຊິເລົ່າໃຫ້ຟັງວ່າພາສປອດເນາະ ຂອງເດັກນ້ອຍເຂົາຕຽມໄປນີ້ ຄືເຂົາຕຽມໄປເຮັດພາສປອດເນາະພີ່ນ້ອງ ວ່າເຂົາໃຊ້ເອກະສານຫຍັງແດ່ພີ່ນ້ອງເນາະ. ດຽວຈະຂຶ້ນຕົວໜັງສືນ້ອຍໆໄວ້ໃຫ້ຂ້າງໆເນາະພີ່ນ້ອງເນາະ ຈະຂຶ້ນໄວ້ໃຫ້ເບິ່ງວ່າເຂົາຕຽມອີ່ຫຍັງເນາະ. ເອກະສານສຳລັບຄົນທີ່ແມ່ເປັນຄົນລາວເນາະ ແມ່ເປັນຄົນລາວ ແລ້ວກໍພໍ່ເປັນຄົນໄທເນາະ ກໍຄືເອກະສານນີ້ທຸກຄົນເນາະ ຈະບອກວ່າ ຖ້າເດັກນ້ອຍອາຍຸຍັງບໍ່ເຖິງ 20 ປີ ຫຼືວ່າ 20 ປີເນາະ ເຂົາຈະບໍ່ໃຫ້ໄປເຮັດພາສປອດເອງຄົນດຽວ ຄືບໍ່ສາມາດທີ່ຈະໄປເຮັດເອງໄດ້ເນາະພີ່ນ້ອງ. ຖ້າອາຍຸ 20 ຂຶ້ນໄປ ຄືທາງນີ້ເຂົາຈະໃຫ້ໄປເຮັດພາສປອດເອງໄດ້ເນາະ. ກໍຄືທາງນີ້ກໍຄືພາສປອດເຂົາແບບວ່າມີຄວາມແບບວ່າເຮັດງ່າຍອີ່ຫຼີພີ່ນ້ອງເນາະ ເຮັດງ່າຍອີ່ຫຼີເນາະ. ກໍຄືພາສປອດເນາະ ກະສິ່ງທີ່ຕ້ອງຕຽມໄປເນາະ ຂອງແມ່ກະມີພາສປອດ ພາສປອດຕົວຈິງ, ຂອງພໍ່ກະມີບັດປະຊາຊົນເນາະ. ສ່ວນຂອງລູກກໍຄືລູກເຮົາອະ ລູກຂອງຕຸ່ມກໍຄືຜູ້ໃຫຍ່ ຜູ້ໃຫຍ່ກໍຄືຢູ່ທາງນີ້ເນາະ ຊິອະທິບາຍໃຫ້ພີ່ນ້ອງຟັງກ່ອນເນາະວ່າທາງນີ້ເນາະ ພາສປອດເນາະ ທາງນີ້ເນາະ ຄືແບບເຮັດບັດປະຊາຊົນໄດ້ຕັ້ງແຕ່ອາຍຸ 7 ປີເນາະ ກໍຄືຄົນໃຫຍ່ກໍຄືມີບັດປະຊາຊົນແລ້ວເນາະ ກໍຄືໃຊ້ບັດປະຊາຊົນ ແລ້ວກະມີໃບເກີດເນາະ ໃບອີ່ຫຍັງກໍ ສູຕິບັດ ສູຕິບັດໃບເກີດເນາະ ແລ້ວກະຂອງຜູ້ນ້ອຍເນາະ ຂອງຜູ້ນ້ອຍຄືບໍ່ທັນໄດ້ມີບັດປະຊາຊົນເນາະ ເພາະວ່າຍັງເຮັດບໍ່ທັນໄດ້ ອາຍຸປະມານ 5 ປີກວ່າເນາະ ລູກສາວຫຼ້າເນາະ ກະໃຊ້ແຄ່ອັນສູຕິບັດຕົວຈິງເນາະ ຂອງຄົນນ້ອຍເນາະ ຕົວຈິງ. ແຕ່ວ່າຂອງຜູ້ໃຫຍ່ນັ້ນກໍຄືແບບວ່າ ເພາະວ່າຖ້າມີບັດປະຊາຊົນແລ້ວກໍຄືແຄ່ເອົາບັດສູຕິບັດເນາະ ເຂົາເອີ້ນສູຕິບັດໃບເກີດລະພີ່ນ້ອງເນາະ ກໍຄືເຮົາຖ່າຍສຳເນົາໄປເປັນຫຼັກຖານໃຫ້ເຂົາໄດ້ເນາະ. ແຕ່ວ່າຜູ້ນ້ອຍນີ້ບໍ່ມີອັນນີ້ ຕ້ອງເອົາໃບຕົວຈິງໄປເດີພີ່ນ້ອງເດີເນາະ. ກະມາເລົ່າໃຫ້ພີ່ໃຫ້ນ້ອງຟັງເນາະ ກໍຄືຕຸ່ມໄປ ກໍຄືທາງນີ້ຈະເວົ້າໃຫ້ຟັງວ່າ ເຂົາເຈົ້າເຮັດແບບວ່າລວດເລັວທັນໃຈແຮງພີ່ນ້ອງເນາະ. ກໍຄືດຽວຕຸ່ມເລົ່າໄປ ດຽວຕຸ່ມກໍຈະຂຶ້ນຄລິບໃຫ້ພີ່ນ້ອງເບິ່ງໄປນຳເນາະ. ກໍຄືແບບວ່າຕຸ່ມໄປທີ່ອັນນີ້ລະ ຕະລິ່ງຊັນເນາະ ຂົນສົ່ງສາຍໃຕ້ ຈະບອກວ່າທີ່ກຸງເທບເນາະພີ່ນ້ອງ ເຂົາຈະມີແບບສາຂາ ແບບວ່າສາຂາຍ່ອຍໆນະພີ່ນ້ອງເນາະ ເປັນຍ່ອຍໆ ແບບວ່າ ກົງສຸນເນາະ ເປັນກົງສຸນນັ້ນລະ ເຂົາກໍຈະມີແບບວ່າມີຫຼາຍໝ່ອງກຸງເທບພີ່ນ້ອງເນາະ. ຕອນນີ້ຢູ່ອັນຫຍັງກໍມີຫຼາຍພີ່ນ້ອງ ແຕ່ວ່າເຮົາກໍສາມາດເນາະ ສາມາດທີ່ຈະເລືອກໝ່ອງທີ່ເຮົາສະດວກເນາະ. ຖ້າທາງພາກອີສານນີ້ຈຳໄດ້ວ່າ ຖ້າຢູ່ພາກອີສານເນາະ ກະຢູ່ຂອນແກ່ນເນາະ ຢູ່ຂອນແກ່ນກັບອຸບົນເນາະ ທີ່ເຮັດພາສປອດເນາະ ທີ່ຮູ້ເລັກໆນ້ອຍໆເນາະ ໝ່ອງເຂົາເຮັດພາສປອດເນາະ ກໍຄືເປັນຈັງຫວັດໃຫຍ່ໆເນາະ ມີກົງສຸນໄທຈັ່ງຊີ້ ເຂົາຈະຮັບເຮັດພາສປອດເນາະ. ກໍຄືພາສປອດມານີ້ກໍບໍ່ຍາກພີ່ນ້ອງ ໄປກໍມີພໍ່ແມ່ໄປ ຕ້ອງໃຫ້ພໍ່ແມ່ໄປເຊັນຍິນຍອມພີ່ນ້ອງເນາະ ໃຫ້ພໍ່ແມ່ເຊັນຍິນຍອມເນາະ. ຂອງຕຸ່ມກໍຄື ຕຸ່ມກະມື້ນີ້ໄປເນາະ ກໍຄືມີຫຼ້າຊ້າຈັກໜ່ອຍ ເພາະວ່າໃບເກີດຕຸ່ມກະອ່ານ ແຕ່ບໍ່ຮູ້ວ່າຜູ້ນ້ອຍເນາະ ເຂົາເອົາໃບເກີດຕົວຈິງນະ ກະເລີຍ ພີ່ນ້ອງເອີຍ ກະເລີຍໄປມື້ນີ້ກະດີທີ່ວ່າເຂົາສາມາດໃຫ້ໄປຄັດໄດ້ຢູ່ໃນອຳເພີເນາະ ອຳເພີທີ່ແບບວ່າ ໃນກຸງເທບເນາະ ກໍຄືແບບອຳເພີຢູ່ໃສກໍໄດ້ພີ່ນ້ອງ ທີ່ວ່າເຮົາໄປເຮັດພາສປອດເນາະ ກໍຄືເຮົາໄປຂໍຄັດໃນອຳເພີໄດ້ນະພີ່ນ້ອງ. ໂຊກດີໄປເນາະ ກໍບໍ່ເສຍເວລານະ. ໄປເຂົາເຮັດ ເຂົາກໍຈະເປີດຕັ້ງແຕ່ປະມານ 8 ໂມງເນາະ ເປີດທຳການ 8 ໂມງ ຈົນຮອດ 4 ໂມງແລງພີ່ນ້ອງ. ບໍ່ມີພັກທ່ຽງເດ້ຢູ່ນີ້ພີ່ນ້ອງ ບໍ່ມີພັກທ່ຽງ ລວດເລັວທັນໃຈແຮງອີ່ຫຼີພີ່ນ້ອງເນາະ ເນາະ. ດີອີ່ຫຼີພີ່ນ້ອງ ເຂົາເຮັດເນາະ ກະມີຄ່າໃຊ້ຈ່າຍເນາະພີ່ນ້ອງ. ຄ່າໃຊ້ຈ່າຍກະປະມານ ຄົນໜ້ອຍເນາະ ຄົນໜ້ອຍນີ້ກະປະມານ ແຕ່ວ່າເນາະ ຜູ້ນ້ອຍ ເດັກນ້ອຍ ສະເພາະເດັກນ້ອຍເນາະພີ່ນ້ອງ ເຂົາບໍ່ໃຫ້. ຕອນແລກກະຄິດວ່າຈະເຮັດ 10 ປີ ຕອນແລກຕຸ້ມວ່າຈະເຮັດ 10 ປີ ແຕ່ວ່າເຂົາໃຫ້ເຮັດ ເຂົາໃຫ້ໄດ້ແຄ່ 5 ປີເນາະພີ່ນ້ອງ. ເດັກນ້ອຍ ເດັກນ້ອຍໃຫ້ໄດ້ແຄ່ 5 ປີເນາະ 5 ປີ ແຕ່ວ່າເສຍໄປຄ່າພາສປອດແຄ່ 1,000 ບາດພີ່ນ້ອງ 1,000 ບາດເອງເນາະ. ຂອງສອງຄົນກໍຄືມີຄ່າທຳນຽມເທົ່າໃດ 2,040 ບາດ ຄ່າທຳນຽມ 40 ບາດເທົ່ານັ້ນພີ່ນ້ອງ. ຄ່າພາສປອດ ຄ່າພາສປອດຄົນລະພັນເນາະ ກໍຖືວ່າຖືກເນາະ ທາງນີ້ພີ່ນ້ອງ. ກະລວດເລັວທັນໃຈອີ່ຫຼີທາງເພິ່ນເນາະ. ກະເຮົາກໍຢາກໃຫ້ເນາະ ເວົ້າແລ້ວກໍຢາກໃຫ້ ໂອ້ ບໍ່ຢາກເວົ້າດອກພີ່ນ້ອງເນາະ ດຽວມັນກໍຈະ ບໍ່ຢາກເວົ້າກ່ຽວກັບເລື່ອງລາຊະການເນາະ. ເຮົາກໍຊິມາເລົ່າໃຫ້ພີ່ນ້ອງຟັງສ່ຳນີ້ແຫຼະວ່າເອກະສານເນາະ ມີອີ່ຫຍັງແດ່ເນາະ ມີອີ່ຫຍັງແດ່ທີ່ເຮົາຈະຕ້ອງຕຽມໄປ ສ່ຳນີ້ລະພີ່ນ້ອງ. ດຽວ ເພາະວ່າຕຸ້ມກະກໍເອກະສານເນາະ ເອກະສານໄວ້ ແລ້ວກະໃຫ້ເພິ່ນນະສົ່ງທາງໄປສະນີພີ່ນ້ອງ ສະດວກສະບາຍແຮງຄັກເນາະ. ເພິ່ນກະຈະສົ່ງເອກະສານມາໃຫ້. ແຕ່ກ່ອນນະໄປເຮັດຂອງພໍ່ບ້ານເນາະ ກໍຄືປະມານ 3 ມື້ເອງພີ່ນ້ອງ 3 ວັນເອງ ໄດ້ພາສປອດ ລວດເລັວທັນໃຈຄັກພີ່ນ້ອງ. ລືມເວົ້າໃຫ້ພີ່ນ້ອງຟັງເນາະ ທາງນີ້ເຂົາກໍມີດ່ວນຄືກັນກໍມີພີ່ນ້ອງ. ຖ້າດ່ວນຄື 3,500 ເຮັດໄດ້ດ່ວນສຸດເລີຍ ແຕ່ວ່າກໍບໍ່ຮູ້ວ່າດ່ວນນີ້ຄືໄດ້ເລີຍບໍ່ທາງນີ້ເນາະ. ເພາະວ່າ ແຕ່ວ່າຂອງຕຸ້ມອະເຮັດໃຫ້ລູກກໍຄືເຮັດແບບເອົາທຳມະດາ 1,000 ພີ່ນ້ອງ 1,000 ກໍຖືວ່າໄວເລີຍພີ່ນ້ອງ. ຖ້າວ່າພາສປອດມາຮອດປະມານ 3 ວັນ ຄືຂອງອັນພໍ່ບ້ານເນຍ ພໍ່ບ້ານໄປເຮັດໄດ້ 3 ມື້ເອງ ເຂົາກໍ ພາສປອດກໍມາສົ່ງຮອດໜ້າບ້ານລະພີ່ນ້ອງ. ເຮົາກໍກອກແຄ່ທີ່ຢູ່ ເອກະສານໃຫ້ແຄ່ນັ້ນເອງເນາະ. ເອົາລະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຄືມາເລົ່າ ມາເວົ້າໃຫ້ພີ່ນ້ອງຟັງ ເພື່ອພີ່ນ້ອງທີ່ຢາກຈະໄປເຮັດພາສປອດໃຫ້ລູກເນາະ ນ້ອຍໆເນາະ ສະເພາະເດັກນ້ອຍເນາະ ຈະບອກວ່າພາສປອດຖ້າເປັນເດັກນ້ອຍ ພໍ່ແມ່ຕ້ອງໄປນຳເນາະ ຕ້ອງໄປເປັນເຊັນຍິນຍອມໃຫ້ເນາະ. ຂອງຕຸ້ມກໍຄືພໍ່ກັບແມ່ເຮັດຍິນຍອມໃຫ້ເນາະ. ແຄ່ນີ້ເອງພີ່ນ້ອງ ງ່າຍໆເນາະ ເຮັດພາສປອດ ທາງນີ້ເພິ່ນເຮັດງ່າຍອີ່ຫຼີພີ່ນ້ອງເນາະ ຍອມຮັບອີ່ຫຼີ ເຮັດງ່າຍເນາະ. ກະຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງ ກະໃຫ້ພີ່ນ້ອງເບິ່ງຄລິບເບິ່ງອັນນີ້ໄປເນາະ ທັກທາຍພີ່ນ້ອງຄືເກົ່າເນາະ. ກະຂອບຄຸນທີ່ຕິດຕາມຮັບຊົມ ແລ້ວກະໃຫ້ກຳລັງໃຈຊ່ອງສາວລາວສະໃພ້ຍະໂສທອນ Channel ເນາະພີ່ນ້ອງ. ຂອບຄຸນຂອບໃຈທຸກໆທ່ານ ພີ່ນ້ອງ FC ທຸກທ່ານ ແລ້ວກະເພື່ອນໆທີ່ຢູ່ໃນ YouTube ເນາະ ທີ່ມາໃຫ້ ທີ່ຄອມເມັນໃຫ້ກຳລັງໃຈຊ່ອງສາວລາວສະໃພ້ຍະໂສທອນ Channel ເນາະພີ່ນ້ອງເນາະ. ຈັ່ງໃດຖ້າຄລິບນີ້ເປັນກຳລັງໃຈກໍຝາກກົດໄລ ກົດຄອມເມັນໃຫ້ນຳແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ໃນການທຳຄລິບ ຜະລິດຄລິບອອກມາໃຫ້ພີ່ໃຫ້ນ້ອງເບິ່ງຕໍ່ໆໄປເນາະພີ່ນ້ອງເນາະ. ກໍຫວັງວ່າຄລິບນີ້ຈະມີປະໂຫຍດໃຫ້ກັບພີ່ນ້ອງຫຼາຍໆຄົນທີ່ຢາກຈະໄປເຮັດພາສປອດເດັກນ້ອຍ ສຳລັບພໍ່ເປັນລາວ ແມ່ເປັນລາວ ພໍ່ເປັນຄົນໄທ ກະຄືກັນລະພີ່ນ້ອງ ຄິດວ່າເນາະ ເພາະວ່າລູກເຮົາກະຖືສັນຊາດໄທນະ ເຮົາກະແຄ່ເປັນແມ່ ແມ່ກະຄືຄົນລາວ ກະຄືມີພາສປອດແຄ່ນັ້ນເອງພີ່ນ້ອງ ກະບໍ່ມີຫຍັງຫຼາຍຄ່ະ. ຄືເປັນຄົນໄທເຂົາກະຈະ ພໍ່ແມ່ກະຊິບັດປະຊາຊົນສອງຄົນແຄ່ນັ້ນເອງເນາະ ບັດປະຊາຊົນພໍ່ ປະຊາຊົນແມ່ ແລ້ວກະໄປເຊັນຍິນຍອມວ່າເຮັດພາສປອດ ຍິນດີເຮັດພາສປອດໃຫ້ລູກເຮົາແຄ່ນັ້ນເອງເນາະພີ່ນ້ອງ. ໄປແລ້ວທຸກຄົນ ບາຍບາຍ ເຈີກັນອີກຄລິບຕໍ່ໄປເນາະຈ້າ. ໄປແລ້ວ ໄປແລ້ວ ທຳເສັດຮຽບຮ້ອຍແລ້ວເນາະ ຍ່າງເອົາກັນໄດ້ປະ ເສັດແລ້ວຮຽບຮ້ອຍ. ເຮົາບໍ່ແລ່ນໄປ ເຮົາຍ່າງໄປ ໄປ ໄປ ກ້າວຂາ ເກັ່ງມາກ. ເອີ ພໍ່ລູກເພິ່ນພີ່ນ້ອງເນາະ. ໄປ ລົງໄປອີກ ລົງໄປອີກ ໄປ. ມັນຢ້ານລິບພີ່ນ້ອງ ເອີຍ ຢ້ານບັນໄດເລື່ອນ. ມັນເສັດແລ້ວລຽບຮ້ອຍພີ່ນ້ອງເນາະ ກໍລໍອີກປະມານ ອີກໜ້າຈະ 3 ມື້ເນາະ ເພາະວ່າໃຫ້ເພິ່ນສົ່ງໄປທາງໄປສະນີເນາະພີ່ນ້ອງ. ຖ້າມາເບິ່ງວ່າອີກຈັກມື້ເນາະ ຊິໄດ້ຮັບພາສປອດເນາະ. ດຽວຊິມາຣີວິວໃຫ້ພີ່ນ້ອງເບິ່ງອີກເນາະ ໃນ ຖ້າມາເບິ່ງພາສປອດເນາະ ວ່າສົ່ງໄປສະນີທາງນີ້ ເຂົາຈະສົ່ງຮອດ ໄປ ຂຶ້ນລົດກັບແລ້ວ. ນີ້ຄືບັນຍາກາດ ກາດໃນ ເປັນສະຖານີຂົນສົ່ງ ກໍຈະມີຮ້ານຄ້າ ຮ້ານຄ້າ ມາ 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 ບັນຍາກາດກໍຊິປະມານນີ້ພີ່ນ້ອງ. ໄປ ດຽວເດີນທາງກັບພະລາມ 2 ດຽວໄປລໍເບິ່ງພາສປອດພີ່ນ້ອງເນາະ ວ່າພາສປອດຈະມາເຖິງອີກຈັກມື້ເນາະພີ່ນ້ອງ. ດຽວຊິມາຣີວິວໃຫ້ພີ່ນ້ອງເບິ່ງ. ແມ່ ບອກຟັງເລີຍ. ເອົາ ຟັງເລີຍ.